ຈັ່ງຊີ້ ກາງ. ນີ້ມັນຍາວເດ້ ມັນຍາວຂຶ້ນໄປອີກ ໝາຍເຖິງວ່າເລເວວສອງຫັ້ນນະ. ເລເວວໜຶ່ງນີ້ມັນຈະຕ່ຳໆ ພື້ນຖານ ຂັ້ນເບສິກ. ຂັ້ນສູງບັດນີ້ ສູງສຸດ ອັນນີ້ແມ່ນສູງສຸດແບບຕໍ່ລົມໃສ່ ຕໍ່ລົມໃສ່ຫຼາຍໆເທື່ອ. ນັ້ນລະນາ ສັດທາໂຍ ເນາະ ປະມານນີ້ ຕໍ່ຫຼາຍໆເທື່ອກໍໄດ້. ພະຍາຍາມຝຶກ ເອົາຂັ້ນພື້ນຖານກ່ອນ. ນັ້ນລະນາ ສັດທາໂຍມເນາະ ຈັ່ງຊີ້ ໃຫ້ມັນໄດ້ຈັ່ງຊີ້ກ່ອນເດີ. ຮະ ເຮັດຈັ່ງໃດສຽງໃຫ້ມັນຍາວ? ໂຕນີ້ມັນການເປັ່ງຂະໜາດ ການເປັ່ງສຽງ ເປັ່ງສຽງ. ເວລາປົກກະຕິເຮົາເທດທຳມະດານີ້ນະ ບັດນີ້ ນີ້ຖືວ່າຍາວແລ້ວ ແຕ່ວ່າໃຫ້ມັນຍາວກວ່ານີ້ ບັດນີ້ ຈະເລີນພອນໂຍມພີ່ນ້ອງ ຍາວນະ ໃຫ້ມັນຍາວໆ ເຮົາເປັ່ງ ເຮົາພະຍາຍາມ ເຂົາເອີ້ນໃຫ້ມັນມີຄື້ນສຽງ ຄື້ນສຽງ ລອງຟັງເດີຂະນ້ອຍ ວ່າຄັນມີກັບບໍ່ມີມັນຊິຕ່າງກັນຈັ່ງໃດ. ບັດນີ້ ນີ້ທຳມະດາ ແຕ່ຄັນມັນມີຄື້ນສຽງ ມັນຈະຍາວກວ່າໜ້ອຍໜຶ່ງ. ບັດນີ້ ມັນມີສັ່ນໆ ແມ່ນບໍ່? ມັນຈະມີສັ່ນໆ ລະຫວ່າງສັ່ນໂດຍທຳມະຊາດກັບສັ່ນເຮັດເອົາ ມັນຕ່າງກັນໃດ໋. ຄັນສັ່ນທຳມະຊາດແບບສັ່ນເຮົາຕົກໃຈ ເຮົາສັ່ນ ເຮົາຕົກໃຈຫຍັງຫັ້ນນະ ມັນກໍຕ່າງ. ໂຕນັ້ນມັນເຮັດໃຫ້ສຽງຕົກຊ້ຳ ແຕ່ວ່ານີ້ເຮົາເຮັດເອົາ. ໂຕນີ້ບີບທ້ອງ ບໍ່ແມ່ນເອົາມືບີບໃດ໋ ບີບ ໝາຍເຖິງວ່າເຮົາເອົາທ້ອງເຮົານີ້ນະ ກ້າມທ້ອງເຮົານະ. ບັດນີ້ ແບບບີບເອົາປອດເຮົານີ້ນະ ລົມມັນຢູ່ໃນປອດເຮົາເນາະ ລົມຢູ່ໃນປອດເຮົາ ເຮົາຄ່ອຍບີບໆມັນນະ ໃຫ້ມັນສັ່ນໆ. ແຕ່ກ່ອນຂ້ານ້ອຍແອບເທດ ນັ່ງເນາະ ນັ່ງມັນກະ ນັ່ງເຮັດຈັ່ງຊີ້ເອົາໄດ໋ ແຕ່ກ່ອນມັນບໍ່ເປັນເດ້ ຝຶກເອົາ. ບັດນີ້ ນັ້ນລະນາ ສັດທາໂຍມ ເຫັນບໍ່? ມັນຈະເປັນຄື້ນ ມັນຈະເປັນຄື້ນ ມັນຈະເຮັດໃຫ້ຍາວຂຶ້ນໜ້ອຍໜຶ່ງ. ອັນນີ້ແມ່ນເທັກນິກການປ່ອຍສຽງ ປ່ອຍເທື່ອລະໜ້ອຍ ໃຫ້ມັນເປັນຄື້ນນ້ອຍໆ ນ້ອຍໆ ບໍ່ຕ້ອງປ່ອຍຫຼາຍ. ມັນຈະເຮັດໃຫ້ເຮົາສຽງຍາວອີກ. ອີກຢ່າງໜຶ່ງບັດນີ້ ຝຶກ ຂ້ານ້ອຍ ຄວາມລັບໂຕນີ້ເນາະ ບໍ່ຕ້ອງໄປເວົ້າສູ່ໃຜຟັງເດີ ດຽວຊິອາຍ. ມຸດນ້ຳ ມຸດນ້ຳ ຈຸ່ມຫົວລອງມຸດເບິ່ງ ມຸດແຕ່ບໍ່ມຸດຊື່ໆໃດ໋ ມຸດນັ້ນລະນານະ ນັ້ນລະນາ ມັນບໍ່ອອກກໍຕາມມັນ ແຕ່ວ່າເຮົາເຮັດ ເຮົາບໍ່ຕ້ອງໄປເຮັດແບບໃຫ້ມັນອ້າປາກກວ້າງ ພໍໄດ້ນ້ຳເຂົ້າປາກ ມີແຕ່ໂຍມ ແບບນີ້ນະ ໂຍມ ເຮັດຍາວ ໃຫ້ມັນຍາວທີ່ສຸດກໍໄດ້. ຄ່ອຍໆປ່ອຍ ເລີ່ມຈາກປ່ອຍແຮງ ປ່ອຍຄ່ອຍລົງນະ ເວລາເຮົາຊິທັ່ງ ເວລາເຮົາຊິຂຶ້ນສຽງລົງສຽງ ສັດທາໂຍມ ເຫັນບໍ່? ຂຶ້ນ ລົງ ສະຫຼັບກັນ. ເຊົາໆບໍ່? ເຊົາໆ ໂຕນີ້ກໍຕ້ອງຄິດເບິ່ງພາບຕອນເຊົ້າ. ຄັນເຮົາຄິດບໍ່ອອກຕອນເຫດການໃນບົດເທດເຮົາ ຄັນເຮົາຄິດບໍ່ອອກ ເຮົາສວມວິນຍານບໍ່ໄດ້ ເອົາຕອນໃດທີ່ເຮົາເສົ້າສຸດກໍໄດ້ ຕອນຜູ້ສາວຖິ້ມກໍໄດ້ ເອົາ ຫຼືວ່າຕອນໃດກໍໄດ້ ທີ່ເຮົາຄິດວ່າມັນເສົ້ານະ ທີ່ເຮົາຄິດວ່າມັນເສົ້າ ຮະ? ຜູ້ໃດກໍໄດ້ທີ່ເຮົາ ໝາເຮົາຕາຍບໍ ຈັ່ງຊີ້ ເຮົາຄິດສະພາບຫັ້ນນະ ແບບມັນເສົ້າ ຈັ່ງວ່າເສຍໃຈເດ້ ພະຍາຍາມຄິດພາບ ນ້ຳຕາມັນຊິອອກດອກ. ຄັນເຮົາຄິດສວມວິນຍານ ພະຍາຍາມສວມວິນຍານ ສຳຄັນທີ່ສຸດ. ຄັນເຮົາຄິດບໍ່ມີເຫດການເສົ້າ ສວມວິນຍານ ບົດເທດເຮົາ ຂັ້ນຕອນເສົ້າເດ້. ອັນນີ້ເທັກນິກການຝຶກ ລອງໄປຝຶກເບິ່ງ. ຮະ? ຕອນມີຄວາມສຸກ ເທດຕະຫຼົກ ເທດໄປໂລດລະ ມີຄວາມສຸກທຳມະດາກໍເທດໄປໂລດ ເທດຕະຫຼົກ ເທດຫຍັງອັນນີ້ ມັນບໍ່ວ່າກັນ ມັນຍາກແຕ່ຕອນເສົ້າ ຕອນເສົ້າ. ໂຕສູງໆ ບໍ? ມີຫຼາຍແບບ ມີຫຼາຍແບບ ນັ້ນລະນາ ອີງຕາມອາລົມ ນັ້ນລະນາ ສັດທາໂຍ ເນາະ ຈັ່ງຊີ້ກໍໄດ້. ມັນມີຫຼາຍແບບ ມີແຕ່ວ່າເຮົາພະຍາຍາມຍົກສຽງເຮົາມັນຂຶ້ນ. ແຕ່ກ່ອນເຮົາຊິຫຼິ້ນນັ້ນລະນານະ ມັນມີ ເຈົ້າຫີນຕອງນັ້ນລະນາ ຢຸດຫາຍໃຈແລ້ວກໍສູບເຂົ້າແຮງໆ ສັດທາໂຍ ນີ້ຄ່ອຍໆເດ້ນີ້ ໂຍ ແລ້ວເຮົາຄິດພາບໄວ້ແລ້ວວ່າເຮົາຊິຂຶ້ນຈັ່ງໃດ ເຮົາຊິຂຶ້ນຈັ່ງໃດຕໍ່ໆໄປ ໂຍ ເອີ ເນາະ ຄິດພາບໄວ້ໂລດວ່າເຮົາຊິຂຶ້ນຈັ່ງໃດລົງຈັ່ງໃດ ຄິດ ເວລາຂ້ານ້ອຍຫຼິ້ນສຽງ ຂ້ານ້ອຍຈະຄິດພາບໄວ້ວ່າ ຄີສຽງມັນຈະຂຶ້ນຈັ່ງໃດລົງຈັ່ງໃດນະ ຄິດພາບໄວ້ວ່າເຮົາຊິຫຼິ້ນຈັ່ງໃດ. ແຕ່ກ່ອນອື່ນ ກ່ອນເຮົາຊິໄປຫຼິ້ນ ບໍ່ແມ່ນວ່າຊິໄປຫຼິ້ນສົດໆໂລດເດ້ ເຮົາຊ້ອມກ່ອນ ຊ້ອມມັນໄດ້ແບບນີ້ ແບບນີ້ ແບບນີ້ ເຮົາຈັ່ງຫຼິ້ນໄດ້. ເວັ້ນແຕ່ວ່າຄັນເຮົາເປັນແລ້ວ ເຮົາຫຼິ້ນຈັ່ງໃດກໍໄດ້ ຜູ້ເພິ່ນຊຽນແດ່ລະ ເພິ່ນກໍຫຼິ້ນຈັ່ງໃດກໍໄດ້ ຄືຂັບລົດຖີບແຫຼະ ຊອກແຊກຈັ່ງໃດກໍໄດ້ ຄັນເພິ່ນເປັນແລ້ວ. ແຕ່ວ່າທຳອິດເຮົາໄປຕາມຄອງເພິ່ນກ່ອນເນາະ. ມີຫຍັງອີກບໍ່ທີ່ຈະຖາມ? ການຫຼິ້ນສຽງ ການເດີນໜັງສື ນະໂມເນາະ ການຕັ້ງນະໂມ ນະໂມນີ້ມັນມີສາມ ນະໂມໜຶ່ງ ສອງ ສາມເນາະ ໜຶ່ງ ສອງ ສາມ ແຕ່ເຮົາຈະບໍ່ຫຼິ້ນຕອນໜຶ່ງ ຕອນສອງ ເຮົາຈະໄປຫຼິ້ນນະໂມຕອນທີສາມ ເຮົາຈະໄປຫຼິ້ນ ແຕ່ວ່າເດີນທຳອິດນີ້ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະ ລົງສຽງຕາມນີ້ເດີ ຢຸດຫາຍໃຈບ່ອນໃດ ບ່ອນໃດ ບ່ອນໃດ ຈຸດໄວ້ ເພາະວ່າຕົວນີ້ຂ້ານ້ອຍກະເປັນເທັກນິກຄືກັນ ເປັນເທັກນິກ ເພາະວ່າຂ້ານ້ອຍກະແອບຈຸດໄວ້ກ່ອນ ຈຸດໄວ້ກ່ອນ ໂຕ ສຳມາສຳພຸດທັດສະ ນະໂມຕັດສະ ຕົວທີສາມແລ້ວບັດນີ້ ພະຄະວະໂຕ ອະລະຫະໂຕ ສຳມາ ສຳພຸດທັດສະ ອັນນີ້ແບບສູງໆຂຶ້ນໄດ້ຈັກໜ່ອຍ ແຕ່ວ່າຄັນແບບທຳມະດາ ສຳມາ ສຳພຸດທັດສະ ສ່ຳນີ້ກໍໄດ້ ເຮົາຝຶກທຳອິດນະ ແຕ່ຄັນເຮົາເປັນແດ່ກໍ ສຳພຸດ ກໍຂຶ້ນສູງໆກວ່ານີ້ກໍໄດ້ ມັນມີຫຼາຍແບບ ແຕ່ວ່າເບສິກພື້ນໆກໍເອົາສ່ຳນີ້ກ່ອນ ສ່ຳ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ພະຍາຍາມຫັກສຽງໃຫ້ມັນເປັນ ຝຶກຫັກສຽງນີ້ເມື່ອຍ ຂ້ານ້ອຍກໍໃຊ້ເວລາຝຶກຢູ່ປະມານທິດໜຶ່ງພຸ້ນເດ້ ສຳມາ ສຳມາ ສຳພຸດທັດສະ ສຳມາ ສຳມາ ສຳພຸດທັດສະ ຫັກຫັ້ນນະ ແອ ອບຫັກສຽງ. ອັນນີ້ກໍຝຶກ. ແລ້ວກະປາຍສຽງ ຂະໜ້ອຍ ເວລາຫຼິ້ນປາຍສຽງ ຜູ້ຟັງໄດ້ເຈົ້າຫີນຕອງ ທຳມະດາຕົວນີ້ ຜູ້ຟັງໄດ້ຫີນຕອງ ມັນຈະມີຕອງ ປາຍສຽງໜ້ອຍໜຶ່ງດອກ ມັນຈະຫັກໜ້ອຍດຽວເນາະ. ຕົວນີ້ກໍຝຶກ ຝຶກ ບໍ່ມີເທັກນິກຫຍັງໃດ ນອກຈາກຝຶກຕອງ ໃຫ້ມັນ ຄໍເຮົາມັນອັນນີ້ກ່ອນ ຄ່ອຍຫັກຂຶ້ນມາ ຈັ່ງຊີ້ນະ ໃຫ້ມັນຊິກແຊັກເນາະ. ລອງຝຶກເບິ່ງ ມັນມີຊິກແຊັກໄດ໋ເນາະ. ອັນນີ້ແມ່ນເທັກນິກເນາະ ແມ່ນລູກ ເຂົາເອີ້ນລູກສະເໜ່. ຄັນເຮົາເດີນໜັງສືເປັນສ່ຳໃດກໍຕາມແຕ່ ຄັນບໍ່ມີລູກສຽງ ບໍ່ມີລູກຄໍ ບໍ່ມີລູກເອື້ອນ ບໍ່ມີລູກສະເໜ່ ມັນກະຂາດອັດຖະລົດໄປນຳເນາະ ຂາດອັດຖະລົດໄປນຳ. ມີອີ່ຫຍັງອີກບໍ່? ເພາະວ່າມື້ນີ້ແມ່ນເລີ່ມຕົ້ນທຳອິດກ່ອນ ເພາະວ່າຫ້ອງຮຽນຈັ່ງຊີ້ມັນ ຄັນຊິເທດສູ່ຟັງມັນບໍ່ທັນໄດ້ອຳນວຍເນາະ ມີຊົ່ວໂມງໜ້າມື້ອື່ນຈັ່ງຊິຕໍ່. ມີຕົວໃດຊິຖາມບໍ່? ຂໍ້ຄວນລະວັງ ເວລາຊິເປັນນັກເທດເນາະ ພະຍາຍາມຄະລຳ ຫຼືວ່າບໍ່ເຮັດຕາມຫັ້ນນະ. ໜຶ່ງ ກິນຂອງມັນ ກິນຂອງມັນ ເປັນປະເພດນ້ຳມັນໝູ ເປັນປະເພດແນວຈືນ ແນວອັນນັ້ນນະ ແນວມັນຫຼາຍເກີນໄປນະ. ອັນນີ້ມັນຈະເຮັດຫຍັງ? ແຕ່ວ່ານ້ຳມັນມັນຈະໄປເຄືອບຢູ່ຄໍ ເຮັດໃຫ້ສຽງເຮົາມັນອັນນີ້ນະ ມັນມີສະເຫຼດ ມັນໜຽວເນາະ ມັນໜຽວ. ສອງ ຂອງເຢັນ ເປັນໄອສະຄຣີມບໍ່ ຫຍັງບໍ່ ເປັນນ້ຳກ້ອນນ້ຳແຂງ ເວລາເຮົາກິນນະ. ແຕ່ວ່າກໍບໍ່ເຖິງຂັ້ນວ່າໃຫ້ເລີກ ຄັນໃຜເລີກໄດ້ກໍດີ ແຕ່ວ່າຄັນເລີກບໍ່ໄດ້ກໍແມ່ນພະຍາຍາມລົດມັນລົງ. ເວລາເຮົາຊິເທດ ຄືເຮົາຊິເທດຈັ່ງຊີ້ ຄືເຮົາຊິມາສອນ ເຮົາຊິໄປເທດ ເຮົາຄິດໄວ້ໂລດວ່າມື້ອື່ນເຮົາຊິໄປເທດ ນັບແຕ່ຕອນເຊົ້າມື້ອື່ນເຮົາຈະບໍ່ກິນ ບໍ່ກິນຂອງຫວານ ບໍ່ກິນຫວານເກີນໄປ ບໍ່ກິນມັນເກີນໄປ ເຜັດຫຼາຍເກີນໄປກໍບໍ່ໄດ້. ແຕ່ສຳຄັນນີ້ ມັນນີ້ມີບັນຫາໂລດ ຄືນ້ຳແກງເຂົ້າປຸ້ນຈັ່ງຊີ້ ຄືໃນວຽງຈັນນີ້ ເພິ່ນ ນ້ຳແກງເຂົ້າປຸ້ນເພິ່ນໃສ່ນ້ຳມັນຫຼາຍແມ່ນບໍ່? ຫຼາຍແລ້ວມັນກິນແລ້ວ ຄືຂ້ານ້ອຍກິນ ເວລາໄປງານບຸນພະເວດນີ້ສຳຄັນ ເຂົ້າປຸ້ນນີ້ມາທີໜຶ່ງ ຈະມີແຕ່ເຂົ້າປຸ້ນ ບາງວັດກໍມີແຕ່ເຂົ້າປຸ້ນ ເຮົາບໍ່ກິນກໍບໍ່ໄດ້ ແຕ່ຂ້ານ້ອຍກໍເລືອກບໍ່ກິນ ຈ້ຳແຈ່ວ ກິນ ພະຍາຍາມຄະລຳຂອງກິນແດ່ ແລ້ວກໍດື່ມນ້ຳນີ້ ປະເພດນ້ຳດື່ມ ນ້ຳສົ້ມນີ້ ສົ້ມເກີນໄປ ແລ້ວກະຫວານເກີນໄປກໍບໍ່ໄດ້. ກາເຟ ກາເຟນີ້ມັນຈະມີລົດຫວານ ແລ້ວກໍມີມັນພ້ອມ ແລະ ສຳຄັນແມ່ນກາເຟນີ້ມັນຈະໄປບີບຫົວໃຈເຮົາ ເຮັດໃຫ້ເຮົາເມື່ອຍ ເມື່ອຍໄວເດ້ຂະໜາດ. ແລ້ວກໍເອັມຮ້ອຍ ເຄື່ອງຊູກຳລັງນີ້ ບີບຫົວໃຈນີ້ ກໍເຮັດໃຫ້ພະລັງປອດເຮົາບໍ່ໄດ້ເລື່ອງຄືກັນ. ພະຍາຍາມລົດຕົວນີ້ ເພາະວ່າຂ້ານ້ອຍກໍບໍ່ກ້າກິນຄືກັນ ເວລານີ້ບໍ່ກ້າ ບໍ່ໄດ້ກິນເລີຍກາເຟ. ກາເຟນີ້ມັນກິນບໍ່ໄດ້ ແຕ່ວ່າຂອງເຢັນນີ້ກິນ ເປັນນ້ຳກ້ອນ ເປັນຫຍັງນີ້ກິນ ເພາະວ່າຍາມຮ້ອນ. ແຕ່ວ່າຄັນຍາມຊິເທດແມ່ນຂ້ານ້ອຍບໍ່ກິນຫຍັງເລີຍ ນອກຈາກນ້ຳອຸ່ນທີ່ເຮົາກິນໄດ້ເດ້ ນ້ຳອຸ່ນ. ແລ້ວກະຂີງຂ່າ ຂີງຂ່ານີ້ກິນດີຂະໜາດ ກິນແລ້ວມັນດີ ເພາະວ່າມັນຈະຊ່ວຍເຮັດໃຫ້ຄໍເຮົາມັນຊິເປັນຈັ່ງໃດເກາະ ມັນໄປລະລາຍພວກສະເຫຼດຫຍັງຢູ່ໃນຄໍເຮົານະ. ແລະ ຝຶກທຳອິດນີ້ ຄໍແຕ່ລະຄົນນີ້ ຄັນບໍ່ໄດ້ໃຊ້ການ ບໍ່ໄດ້ໃຊ້ງານ ບໍ່ໄດ້ໃຊ້ການອອກສຽງຫຼາຍໆ ແລ້ວມັນຈະມີສະເຫຼດຕິດຄໍ ບໍ່ວ່າໃຜກໍຕາມແຕ່. ຄັນເຮົາຢາກໃຫ້ມັນອອກ ເຮົາຝຶກຫຼາຍໆ ໃຫ້ຄໍມັນຮ້ອນ ແລ້ວມັນຈະລົງ. ແຕ່ກິນນ້ຳອຸ່ນໃສ່ ຄໍແຫບແລ້ວກິນນ້ຳອຸ່ນໃສ່ ກິນໃສ່ ມັນຈະຄ່ອຍໆລວກເອົາສະເຫຼດລົງ ແລ້ວກໍຄ່ອຍໆຝຶກໄປເທື່ອລະໜ້ອຍ ມັນຊິຄໍກວ້າງຂຶ້ນ ກວ້າງຂຶ້ນເດ້ຂະໜາດ ກວ້າງຂຶ້ນເອງ ຄໍເຮົານະ. ເພາະວ່າຂ້ານ້ອຍກໍບໍ່ໄດ້ສຽງດີແຕ່ເກີດ ບໍ່ໄດ້ສຽງດີແຕ່ໃດມາຄືກັນ ມາຝຶກ ຝຶກຫຼາຍໆ ເຮົາຝຶກຫຼາຍໆ ຄໍເຮົາມັນຊິໄປຕາມອັນນີ້ເອງເນາະ ຂະໜາດເນາະ. ເທັກນິກສຽງດີບໍ່ໄດ້ຍາກ ແອບເອົາ. ຂ້ານ້ອຍສ່ວນໜຶ່ງ 50 ເປີເຊັນນີ້ 30 ເປີເຊັນນີ້ພອນສະຫວັນ ເພາະວ່າຂ້ານ້ອຍແອບແລ້ວເປັນໄວກວ່າໝູ່. ສ່ວນພອນສະແຫວງອີກ 70 ເປີເຊັນນີ້ ຂ້ານ້ອຍຝຶກອີ່ຫຼີຫຼໍ. ຂ້ານ້ອຍຍອມຮັບວ່າຂ້ານ້ອຍຝຶກ ຜ່ານການຝຶກ ໝູ່ທີ່ເຄີຍຕຳໜິຕິຊົມຂ້ານ້ອຍແຕ່ກ່ອນ ມັນເຄີຍເວົ້າໃຫ້ຂ້ານ້ອຍວ່າສຽງໝາຫອນ ດຽວນີ້ມັນກໍບໍ່ກ້າເວົ້າລະ. ດຽວນີ້ບໍ່ໄດ້ກ້າເວົ້າເດ້ ດຽວນີ້ ຊ້ຳບໍ່ໜຳຢູ່ໃນເຟສເນາະ ມາຄອມເມັນເນາະ ໂອ້ຍ ສຽງມ່ວນແທ້ ເພິ່ນວ່າເດ້ ເພິ່ນສິກໄປແລ້ວ. ແຕ່ກ່ອນ ເພາະວ່າລຸ້ນເກົ່າໆເພິ່ນ ແຕ່ຄາວນັ້ນຮຽນຢູ່ ມ.ປາຍສົງທ່າຫີນ ມັນມີໂຮງຮຽນ ມີຫ້ອງຈັ່ງຊີ້ແຫຼະ ມັນຈະກວ້າງກວ່ານີ້ ມັນຈະຮຽນໄດ້ກວ້າງກວ່ານີ້. ບາດນີ້ເວລາຢູ່ ເຂົ້າໄປຜູ້ດຽວມັນຈະສຽງກ້ອງ ເຮົາຈະຊອກ ແລ້ວເຂົາເຈົ້າຈະຍ່າງມາ ຮ້ອງໃສ່ທາງໃນນະ ຮ້ອງໃສ່ນະ ໝາຫອນ ເພິ່ນ ໂອ້ ໝາຫອນ ຄິດໃນໃຈຢາກຮ້າຍເດ້ແຕ່ກ່ອນ ບັດດຽວນີ້ມາກະຄ່ອຍໆຝຶກໄປ. ແລະທີ່ສຳຄັນ ນັກເທດນີ້ ຄັນວ່າເຖິງຊິມີພອນສະຫວັນ ມີພອນສະແຫວງຫຼາຍສ່ຳໃດກໍຕາມ ຄັນຂາດໂຕນີ້ແມ່ນແລ້ວເລີຍ ຄືຄວາມອົດທົນຂະໜາດ ອົດທົນ ແລະຮູ້ປະມານໂຕເອງ. ການເປັນນັກເທດນີ້ ນັກເທດສຽງດີໆນີ້ມີຫຼາຍ ໃນບ້ານເຮົານີ້ມີຫຼາຍ ຢູ່ໄທກໍຫຼາຍ ແຕ່ວ່ານັກເທດທີ່ເຂົານິຍົມນີ້ ໜຶ່ງ ຖ່ອມໂຕ ຮູ້ປະມານໂຕເອງ ຖ່ອມໂຕເອງ ຊິດີສ່ຳໃດ ຊິເກັ່ງສ່ຳໃດກໍບໍ່ຕ້ອງໄປປະກາດໃຫ້ໂລກຮູ້ວ່າເຮົາເກັ່ງ ຖ່ອມໂຕໄວ້ກ່ອນດີທີ່ສຸດ ບໍ່ຕ້ອງໄປອວດໄປອ້າງໃຜ. ເຂົາຖາມວ່າເທດເປັນບໍ່? ເປັນ ພໍໄດ້ຢູ່. ຄືເຫັນໜ້າຈັ່ງຊີ້ ໂອ້ ອາຈານເທດມ່ວນເນາະ ກໍພໍໄດ້ປູໆປາໆໄປຊັ້ນແຫຼະ ຈັ່ງຊີ້ ຖ່ອມໂຕໄວ້ກ່ອນ ບໍ່ຕ້ອງ ໂອ້ຍ ແນ່ນອນ ແນ່ນອນ ໂອ້ຍ ເຂົາຊິວ່າ ໂອ້ຍ ມັນເປັນຕາຊັງແທ້ເນາະ ມຶງຊິບໍ່ມີວັນຕົກຕ່ຳບໍ່ ເຂົາຊິວ່າແຫຼະ. ພະຍາຍາມຖ່ອມໂຕໄວ້ກ່ອນ ມີຫຍັງກໍຕາມ ແຕ່ຖ່ອມໂຕຢ່າຊິໃຫ້ມັນເກີນໄປຂະໜາດ. ເຫັນວ່າເທດເປັນເນາະ ເທດໃຫ້ຟັງແດ່ ເຫັນວ່າເທດເປັນ ບໍ່ເປັນນາ ບໍ່ເປັນນາ ຈັ່ງໃດກໍບໍ່ເປັນນາ ສອນແດ່ຕິລະ ບໍ່ເປັນ. ອັນນີ້ເຂົາເອີ້ນຂີ້ຖີ່ ຂີ້ຖີ່ ແຕ່ວ່າຖ່ອມໂຕ ແຕ່ໃຫ້ເອື້ອເຟື້ອເນາະ ເອື້ອເຟື້ອ ເພາະວ່າສັງຄົມນັກເທດນີ້ຢູ່ຜູ້ດຽວບໍ່ໄດ້ຂະໜາດ ເທດຜູ້ດຽວບໍ່ເປັນ ເພາະເວທີໜຶ່ງເພິ່ນບໍ່ໄດ້ມົນແຕ່ອົງດຽວ ເທດບຸນພະເວດກໍມົນຫຼາຍອົງແມ່ນບໍ່ ຫຼາຍວັດ ແລະທີ່ສຳຄັນ ຄັນວ່າເຮົາບໍ່ມີສັງຄົມ ຢູ່ຜູ້ດຽວ ແບບບໍ່ເຂົ້າຜູ້ໃດ ຍິ່ງຍະໂສຕົວເອງວ່າຕົວເອງເກັ່ງ ບໍ່ໄປສົນນຳຜູ້ໃດ ຄິດວ່າເຂົາຊິງໍ້ ບໍ່ມີທາງຂະໜາດຊຸມື້ນີ້ເນາະ ເພາະວ່ານັກເທດມັນຫຼາຍ ເຮົາຝຶກໄປນຳ ຝຶກການເທດໄປນຳ ແລ້ວກໍຝຶກຄຸນສົມບັດໄປນຳ. ຄັນມື້ໜຶ່ງເຮົາດັງຂຶ້ນມາແລ້ວ ພະຍາຍາມຮັກສາພາບພົດເຮົາໄວ້ ຢ່າໃຫ້ມັນເສື່ອມ ເຮັດຫຍັງກໍຕາມແຕ່ ເພາະວ່ານັກເທດນີ້ເປັນຕົ້ນແບບ ເອີ້ນໄດ້ວ່າເປັນຕົ້ນແບບທັງພະສົງ ເປັນຕົ້ນແບບທັງຍາດໂຍມ. ຄັນພາສາໃໝ່ເຂົາເອີ້ນຫຍັງ? ໄອດອນບໍ? ໄອດອນ ອັນນັ້ນ ໄອດອນ ອັນນັ້ນ ໄອດອນ ໄອດອນ ປະມານນັ້ນແຫຼະ. ເພາະວ່າເຂົາຈະເບິ່ງຂ້ານ້ອຍ ເພາະວ່າເຫັນຂ້ານ້ອຍຕອນບໍ່ທັນເປັນ ແຕ່ກ່ອນຂ້ານ້ອຍມີຕົ້ນແບບຢູ່ສອງຄົນທີ່ເຄີຍເຫັນຕອນນັ້ນເດ້ ຕອນຮຽນຢູ່ປາກເຊ ມີຈານເກດ ຈານນົນທະນັນນະ ຄັນຢູ່ທາງໃຕ້ຊິຮູ້ດີ ຈານນົນທະນັນ ຖືວ່າເປັນນັກເທດແບບຕົ້ນໆຂອງຈຳປາສັກເລີຍ. ເພິ່ນເທດມ່ວນ ແຕ່ກ່ອນລຸ້ນອ້າຍໄດ໋ ບັດນີ້ລຸ້ນເພິ່ນ. ຫຼັງຈາກນັ້ນມາ ຄາລາບາວ ພະຄາລາບາວ ຖືວ່າເປັນລຸ້ນອ້າຍຂ້ານ້ອຍອີກ ເພິ່ນເທດເປັນແຕ່ເປັນເນນພຸ້ນແຫຼະ. ແຕ່ກ່ອນຕອນເພິ່ນເທດເປັນ ຕອນເພິ່ນດັງໆ ຂ້ານ້ອຍບໍ່ທັນເປັນຫຍັງເລີຍ ຍັງເປັນແບບເທດຍັງບໍ່ທັນເປັນຫຍັງເລີຍນະ ເທດຫຍັງກໍບໍ່ທັນເປັນ. ແຕ່ວ່າຫຼັງຈາກນັ້ນ ຂ້ານ້ອຍໄດ້ຕັ້ງເປົ້າໄວ້ ຊິແຂ່ງກັບຜູ້ນີ້ ກັບຄາລາບາວເດ້ ຊິແຂ່ງກັບຜູ້ນີ້. ສະມາເກັ່ງແທ້ໝໍນີ້ ແຕ່ກ່ອນເປັນເນນ ເຮົາກ້າເອີ້ນໝໍເດ້ເນາະ ເພາະວ່າຮຽນຫ້ອງດຽວກັນ. ສະມາເກັ່ງແທ້ ໄປເຂົ້າຫ້ອງນີ້ນະ ເຂົ້າຫ້ອງຮຽນນີ້ນະ ໂອ້ ຜູ້ໃດກໍຈຸ້ມໃສ່ແຫຼະ ເທດຈັ່ງໃດວະ ເທດຈັ່ງໃດວະ ແລ້ວກໍເທດໃຫ້ໝູ່ຟັງ. ແຕ່ວ່າພອນສະຫວັນລາວເທດໃຫ້ໝູ່ຟັງ ເຮົາລະຄິດອິດສາມັນ ເຮັດຈັ່ງໃດເນາະ ມັນຊິເປັນຄືໝໍນີ້ເນາະ. ພະຍາຍາມຕັ້ງເປົ້າໄວ້ຊິແຂ່ງກັບໝໍນີ້ ຊິໃຫ້ມັນເປັນ. ແຕ່ຫຼັງຈາກນັ້ນມາກໍ ດຽວນີ້ກໍບໍ່ໄດ້ໄປແຂ່ງດອກ ກໍຢູ່ໃນທີມດຽວກັນ ຢູ່ນຳກັນ ເທດນຳກັນ. ເພາະສະນັ້ນເຮົາຍົກລະດັບເຮົາເອງຂຶ້ນມາ ຈາກເຂົາຢູ່ຈຸດນັ້ນ ເຮົາພະຍາຍາມໄຕ່ຂຶ້ນມາໃຫ້ມັນໄດ້ ກໍເກີດຈາກການຝຶກຝົນຂ້ານ້ອຍ ຜ່ານແຮງກົດດັນໃຫ້ມັນໄດ້ ອົດທົນ. ຄັນຜູ້ໃດຕິ ຢ່າຊິໄປລົ້ມເລີກຄວາມຄິດງ່າຍໆ ເພາະວ່າຂ້ານ້ອຍເຄີຍລົ້ມເລີກມາກ່ອນ. ຄັນຊັ້ນບໍ່ມີຂໍ້ວິເສດມື້ນີ້. ແຕ່ກ່ອນຂ້ານ້ອຍລົ້ມເລີກຄວາມຄິດ ແຕ່ກ່ອນເຫັນໝູ່ຕິ ສຽງເຮົາກໍບໍ່ໄດ້ອີກຫັ້ນນະ ສຽງເຮົາມັນຄືຂີ້ຮ້າຍແທ້ ແອບຈັ່ງໃດມັນຄືບໍ່ເປັນ ເຊົາຊະ ເຊົາເທດ ເຮັດແນວອື່ນ ກໍບໍ່ມີຫຍັງເຮັດເດ້ລະບັດນີ້. ຊິໄປຟັງເພງ ຊິໄປຮ້ອງເພງກໍບໍ່ເປັນ ເຮົາຮ້ອງບໍ່ເປັນ ແນວເຮົາເປັນພະເປັນເນນເນາະ ກໍບໍ່ເປັນອີກ. ເຮັດຈັ່ງໃດເນາະບັດນີ້ ຄິດໄປຄິດມາ ມາທົບທວນຕົວເອງເບິ່ງຫັ້ນນະ ຄວາມຕັ້ງໃຈເຮົາຢາກເຮັດ ຢາກເທດເປັນແຕ່ກ່ອນນະ ຕັ້ງເປົ້າໄວ້ແຕ່ກ່ອນ ກໍໄດ້ວ່າມາຕັ້ງຕົ້ນຝຶກໃໝ່ ພະຍາຍາມຝຶກໃໝ່. ແຕ່ກ່ອນຂ້ານ້ອຍ ຕອນນັ້ນຂ້ານ້ອຍແມ່ນຮຽນໄປໂລດ ຊ້ອມໄປ ເພິ່ນເຮັດຈັ່ງໃດກໍເຮັດນຳ ແຕ່ວ່າເຮົາບໍ່ຮູ້ຈຸດເຮົາເອງ ຟັງຕົວເອງບໍ່ເປັນ. ແຕ່ຫຼັງຈາກນັ້ນມາ ໄປຖາມອາຈານເຕີມວ່າ ອາຈານ ເຮົາຮຽນເທດນີ້ ເຮົາເຮັດຈັ່ງໃດມັນຊິເປັນ? ສຳຄັນສຸດລູກເອີຍ ແຕ່ກ່ອນນີ້ເຈົ້າຟັງຫຼາຍແມ່ນບໍ່? ແມ່ນ. ແລ້ວບັດນີ້ເຈົ້າຝຶກຫຼາຍບໍ່? ຫຼາຍ. ບັດນີ້ເຈົ້າລືມອັນໜຶ່ງທີ່ເຈົ້າຍັງບໍ່ທັນເປັນດຽວນີ້ ຄິດຟັງຕົວເອງ ຟັງຕົວເອງບໍ່ທັນເປັນ. ຂ້ານ້ອຍຟັງຕົວເອງທຸກມື້ນີ້ ຂ້ານ້ອຍຍັງບໍ່ທັນມ່ວນ. ຍ້ອນຫຍັງ? ຂ້ານ້ອຍຟັງຫາຈຸດດ້ອຍຂອງຕົວເອງຫັ້ນນະ ຫາຈຸດດ້ອຍຂອງຕົວເອງ ວ່າມັນມີຈຸດໃດແດ່ ແລ້ວພະຍາຍາມປຶກສານຳຄູບາອາຈານ ໄປເທດສູ່ເພິ່ນຟັງ. ຄືມາຊົ່ວໂມງໜ້າຕໍ່ໆໄປນີ້ ຂ້ານ້ອຍຊິໃຫ້ແຕ່ລະອົງອອກມາເທດ ຊ້ອມກ່ອນໜຶ່ງໃຫ້ມັນໄດ້ ເດີ ກ້ອນໜຶ່ງໃຫ້ມັນໄດ້ ຫຼືບໍ່ຊັ້ນກໍໜ້າໜຶ່ງໃຫ້ມັນໄດ້ ແລ້ວອອກມາເທດໃຫ້ຂ້ານ້ອຍຟັງ ແລ້ວຂ້ານ້ອຍຊິຄອມເມັນ ໝາຍເຖິງວ່າຊິຕຳໜິຕິຊົມວ່າຈຸດໃດທີ່ຈະຕ້ອງປ່ຽນ ຕໍ່ໜ້າມາ ໄປປ່ຽນຕົວນັ້ນ ໄປຊ້ອມຕົວນັ້ນຢູ່ວັດເຈົ້າເອງ ຊ້ອມແລ້ວກັບມາ ແລ້ວມາເທດໃຫ້ຂ້ອຍຟັງອີກ ວ່າເຈົ້າແກ້ໄດ້ບໍ່ ແກ້ໄດ້ກໍພັດທະນາຕົວໃໝ່ໄປອີກ ບາດນີ້ມັນມີຈຸດໃດແດ່ ຈຸດໃດແດ່ ບາດນີ້ຫັ້ນນະ ຂ້ານ້ອຍຊິພັດທະນາຈັ່ງຊັ້ນ ເພາະວ່າຂ້ານ້ອຍກໍເປັນຈັ່ງຊັ້ນຄືກັນ ຮຽນຈັ່ງຊັ້ນ ອາຈານເຕີມເພິ່ນກໍສອນຈັ່ງຊັ້ນ ເຮົາສະຫຼາດຮຽນເອົາ ເພາະວ່າເວລາເຮົາມີໜ້ອຍ ເຮົາບໍ່ຕ້ອງໄປຊ້ອມເອົາແບບນົກເຂົາ ນົກເຄົ້າເນາະ ແບບນົກເຂົາ ແບບນົກແກ້ວບໍ່ໄດ້ ຊ້ອມຫຼາຍກໍບໍ່ໄດ້ ແຕ່ວ່າໃຫ້ຊ້ອມແບບສະຫຼາດ ຄັນວ່າສະຫຼາດ ແບ່ງເວລາເອົາ ພະຍາຍາມແບ່ງເວລາເອົາ ເວລາຊ້ອມເທດ. ມີຫຍັງອີກບໍ່ ທີ່ຍັງບໍ່ທັນກະຈ່າງໃນເລື່ອງເທດ? ເທດເດີນເນາະ ເທດເດີນ ເທວະຕະໂຍ ຫຼິ້ນສຽງບໍ? ຂຶ້ນສູງໆ ຄືເທວະຕະໂຍນີ້ ໃນບົດເທດຂອງມະທີເນາະ ມະທີມັນຈະມີສາມຜູກ. ຄັນວ່າເທດທຳມະດາ ເທດເດີນນີ້ນະ ໝາຍເຖິງວ່າເທດເດີນ ເທດໄຮ່ ມັນຈະມີສາມຜູກ. ຜູກໜຶ່ງແມ່ນເພິ່ນເອີ້ນເທດແບບຟ້າສະໜັ່ນກ້ອງ ຂຶ້ນສຽງສູງໆ ໃຫ້ຄົນສະອອນ ທຳອິດຫັ້ນນະ ໃຫ້ຄົນສະອອນ. ຕອນສອງ ກັນສອງ ກັນສອງນີ້ ມັດທີເຂົ້າປ່າ ຫາໝາກໄມ້ ໄຫ້ຫາລູກຫັ້ນນະ ໄຫ້ຫາລູກ. ອັນນີ້ແມ່ນໂສກ ຕອນໂສກ. ກັນສາມແມ່ນພະເວດໃຫ້ນຳມະທີ ກໍຖືວ່າຈົບ. ກັນສາມ ມັນມີສາມ ແບ່ງເປັນສາມຕອນ. ກັນໜຶ່ງນີ້ແມ່ນເຮັດຈັ່ງໃດກໍຕາມໃຫ້ມັນຕື່ນເຕັ້ນ ໃຫ້ຟັງແລ້ວມັນສະອອນນະ. ເຫັນບໍ່ ເພິ່ນເທດມັນຈະສຽງສູງໆ ອາຈານເຕີມເພິ່ນເທດ ແຕ່ວ່າຕອນປາຍມັນຈະເສົ້າໆ. ມະທີຂ້ານ້ອຍຟັງເບິດ ຟັງເບິດແລ້ວມັນຈະກຳເນື້ອໄດ້. ຄືເພິ່ນເທດ ຄືເທດເດີນນີ້ມັນຈະຕ່າງກັນ ຕ່າງກັນ. ເອົາມື້ນີ້ເອົາເທດແລກ່ອນ ດຽວມື້ອື່ນຈັ່ງເອົາເທດເດີນ ຈັ່ງວ່າກັນເນາະ ແລ້ວຈັ່ງຊິແບ່ງເວລາຕື່ມອີກ. ສ່ວນຈົດຊື່ ເອົາປຶ້ມໃຫ້ເພິ່ນຈົດແດ່ ສຸພິນ ມີບໍ່? ເອົາ ໃຫ້ເພິ່ນຈົດຊື່ໄວ້. ຈັກອົງເກາະ ບໍ່ທັນໄດ້ປຶ້ມ ມີບໍ່? ຍົກມືໃໝ່ເບິ່ງ. 26 ບໍ່ ຫຼືວ່າມາໃໝ່ ມີບໍ່? ບໍ່ມີ. 26 ເນາະ ເອົາມືລົງກ່ອນ 26 ອົງເດີ. ແລ້ວກະປຶ້ມສຸພິນກໍມີ ຜູ້ທີ່ຊິກອບໄວ້ໃຫ້ ອາດຊິໄດ້ມື້ນີ້ຫຼືມື້ອື່ນ ຫຼັງຈາກນັ້ນຈັ່ງໄປສອບ. ສອບ ມີມື້ອື່ນແມ່ນຊິເທດ ບາງເທື່ອຊິຂະຫຍາຍ ອາດໄປຮຽນຢູ່ສາລາກໍໄດ້ ຫຼືວ່າຊິເອົາຕັ່ງມາເພີ່ມ ແຕ່ວ່ານີ້ມັນຮ້ອນ ເອົາສາລາຫັ້ນແຫຼະ ດີສຸດເນາະ ຈັ່ງບໍ່ຮ້ອນ. ຮະ ກະດານນີ້ໃຊ້ກໍໄດ້ ບໍ່ໃຊ້ກໍໄດ້ ລອງເບິ່ງ ເບິ່ງຕາມສະພາບ. ມີຫຍັງອີກບໍ່ຂະນ້ອຍ? ບັນຍາຍ ດຽວຂະນ້ອຍຊິຈັດເວລາເພີ່ມ ການບັນຍາຍ ອາດຊິເປັນ ເພາະວ່າເຮົາຮຽນນີ້ ໜຶ່ງ ສອງ ສາມ ສີ່ ມື້ອື່ນນະ ອາດຊິຈັດເວລາແບ່ງ ແຕ່ວ່າເທດແລນີ້ອາດຊິເປັນ ອາດຊິແບ່ງ ຄືວັນຈັນວັນອັງຄານ ເຮົາອາດຊິຮຽນເທດແລມື້ໜຶ່ງ ບັນຍາຍມື້ໜຶ່ງ. ການບັນຍາຍກໍບໍ່ໄດ້ອັນນີ້ ຄັນເຮົາກຳຫຼັກການໄດ້ ແລ້ວກະພະຍາຍາມຊອກຮູ້ໄດ້ຫຼາຍ ອ່ານໜັງສືໄດ້ຫຼາຍ ແລ້ວກະຝຶກ ນີ້ຄືແວ່ນນີ້ ມີແວ່ນຈັ່ງຊີ້ ຝຶກ ຝຶກເວົ້າ ຝຶກແນວໃດ ຝຶກເວົ້າ ບໍ່ແມ່ນວ່າ ແວ່ນນີ້ມັນມີປະໂຫຍດຫຼາຍຂະໜາດ ຄັນເວົ້າເລື່ອງແວ່ນ ຄັນຝຶກເວົ້າໄດ້ນີ້ ເວົ້າເລື່ອງແວ່ນນີ້ມີປະໂຫຍດຫຼາຍ ບໍ່ສະເພາະແຕ່ສ່ອງຄວາມຫຼໍ່ເດ້ ສ່ອງຄວາມຂີ້ຮ້າຍເຮົາກໍໄດ້ ແມ່ນບໍ່? ເບິ່ງໜ້າເຮົາມີຕຳໜິບ່ອນໃດບໍ່ ຫຍັງບໍ່ ມັນມີຈຸດເປື້ອນບ່ອນໃດບໍ່ ຈັ່ງຊີ້ ອັນນີ້ຄືສ່ອງຄວາມຂີ້ຮ້າຍ ສ່ອງຄວາມຫຼໍ່ກໍ ໂອ້ຍ ຫຼໍ່ເວີຍ ເບິ່ງໜ້າແລ້ວກໍພູມໃຈ. ໃຜກໍບໍ່ມີຫຍັງກໍຕາມນະ ໃຜບໍ່ຍ້ອງກໍຕາມ ຍິ້ມໃສ່ແວ່ນແລ້ວກໍຫຼໍ່ແຫຼະ ເພິ່ນໝັ້ນໃຈແລ້ວ. ແຕ່ຖ້າເບິ່ງເລິກໆ ຄຸນປະໂຫຍດມັນອີກ ໃຊ້ຝຶກປະໂຫຍດ ກໍຄື ເພາະວ່າໂຕນີ້ໃຊ້ຮັກສາຄົນທົ່ວໄປ ນັກເວົ້າ ນັກປາຖະກະຖາ ເຂົາເຈົ້າຝຶກຈາກແວ່ນນີ້ກ່ອນເບິດທຸກຄົນ. ເຄັດລັບເດ້ນີ້ ເຄັດລັບແຕ່ບໍ່ລັບດອກ. ຝຶກຈາກແວ່ນ ຝຶກຈັ່ງໃດ? ແອບເວົ້າຜູ້ດຽວກ່ອນ ເບິ່ງທ່າທາງເຈົ້າຂອງມັນຊິເປັນຈັ່ງໃດ ໃຊ້ມືຈັ່ງໃດ ໃຊ້ທ່າທາງແນວໃດ ຢືນແນວໃດ ເວົ້າແນວໃດມັນຖືກຕ້ອງ ການຈັບໄມຈັບແນວໃດ ອັນນີ້ການຝຶກເວົ້າ ການປາຖະກະຖາເນາະ ຫຼືອາດຊິໃຊ້ນ້ຳສຽງແນວໃດ ເຮົາຟັງເຈົ້າຂອງເອງ ອັນນີ້ແມ່ນການບັນຍາຍເນາະ. ສ່ວນການບັນຍາຍ ການເທດແລນີ້ຄືກັນ ຂ້ານ້ອຍຊິແບ່ງເປັນສາມງວດ ກໍຄືຫຼັງຈາກທີ່ເຮົາຮຽນໄປແລ້ວປະມານເດືອນໜຶ່ງ ຫຼືວ່າ 4 ອາທິດເນາະ ເດືອນໜຶ່ງ ແລ້ວຈະມີຈັດເປັນເວທີ ອາດຊິຢູ່ສາລາ ເອົາທຳມາດຂຶ້ນມາ ແລ້ວໃຫ້ແຕ່ລະອົງລອງຊ້ອມຂຶ້ນທຳມາດເບິ່ງ. ຊ້ອມຂຶ້ນທຳມາດ ຂຶ້ນທຳມາດນີ້ ຂຶ້ນຫໍທຳມາດນີ້ ຂຶ້ນບໍ່ເປັນກໍມີອີກເດ້ ຂຶ້ນບໍ່ເປັນ ຂຶ້ນບໍ່ຖືກຫຼັກການກໍມີ. ແຕ່ບາງຄົນວ່າ ເຮົາຕ້ອງໄປເນັ້ນປານນັ້ນບໍ່ອາຈານ? ເອົ້າ ເຮົາເປັນນັກເທດ ຄັນຊັ້ນເຂົາກໍບໍ່ເອີ້ນນັກເທດ. ນັກເທດມັນກໍຕ້ອງຮູ້ ຮູ້ນັບແຕ່ເລື່ອງຕົວເອງຈົນຮອດເລື່ອງຜູ້ອື່ນພຸ້ນແຫຼະ ມັນຕ້ອງຮູ້. ເພາະສະນັ້ນແລ້ວ ຄັນຊິຮູ້ແຕ່ເລື່ອງເທດກໍບໍ່ໄດ້ ມັນຕ້ອງຝຶກ ຝຶກຕົນເອງໄປນຳ ຝຶກການໄປການມາຫຍັງໄປນຳ ແລ້ວກໍບຸກຄະລິກ. ອັນນີ້ຄຸມຜ້ານີ້ຄືຕະເສີະຕະສະ ແຕ່ວ່າຄັນອອກສັງຄົມແທ້ໆ ກໍໃຫ້ມັນເປັນລະບຽບແດ່ຈັກໜ່ອຍ. ເພາະວ່າໄປທາງໃດຊຸມື້ນີ້ ໂອ້ຍ ນັກເທດ ເຫັນບາງຄົນເນາະ ບໍ່ວ່າດອກ ເຫັນບາງອົງຫັ້ນນະ ເທດມ່ວນ ແຕ່ບາງອົງຄຸມຜ້າ ໂອ້ຍ ສະມາຂີ້ຮ້າຍຄືຍາປູ່ນີ້. ນັກເທດໃດ ແຕ່ວ່າຄຸມຜ້າ ບາງເທື່ອກໍຜ້າບໍ່ຊັກຢູ່ໄທດອກວ່າ ເພາະວ່າບໍ່ແມ່ນຫຍັງ ກໍບໍ່ຕິເຂົາ ເພາະວ່າເຂົາບໍ່ມີເວລາພັກຢູ່ໄທນະ ບໍ່ມີເວລາພັກ ເພາະວ່າເທດ ຄືຂ້ານ້ອຍໄປເທດປີກາຍນີ້ ເທົ່າທີ່ຜ່ານມາ ປີກາຍນີ້ ຢູ່ໄທມັນຈະມີງານເທດເບິດມື້ ເຊົ້າ ບ່າຍ ແລງ ມີງານເທດເດ້ ມື້ໜຶ່ງຮັບໄດ້ສາມງານຂ້ານ້ອຍ ງານເທດຢູ່ໄທ. ຄັນເຮົາດັງເດ້ ຄັນເຮົາບໍ່ດັງກະເດືອນລະງານ ແຕ່ວ່າຄັນເຮົາດັງແດ່ ມັນຖືກຊ່ວງໜ້າງານແດ່ ຄືປີກາຍຂ້ານ້ອຍກະຮັບມາເຕັມໆ ເບິດ 3-4 ເດືອນເນາະ ກະຮັບໄປປະມານ 180 ກວ່າງານ 180 ກວ່າງານ 3 ເດືອນຈັກມື້ 90 ເນາະ ແຕ່ຂ້ານ້ອຍຮັບໄປ 180 ສະເລ່ຍແລ້ວມື້ໜຶ່ງອາດຊິສອງງານ ແຕ່ບາງມື້ກະງານດຽວ ແຕ່ບາງມື້ຄັນມັນໜັກກະສາມງານເລີຍ ເຊົ້າ ບ່າຍ ແລງ ຂຶ້ນຕອນເຊົ້າ ຂຶ້ນຕອນເຊົ້າ 9 ໂມງເຊົ້ານີ້ນະ ໄປລົງ 11 ໂມງ ລົງສັນເຂົ້າ ໄປງານຕໍ່ ຂຶ້ນໄປບ້ານໃໝ່ອີກ ຂຶ້ນງານໃໝ່ ຂຶ້ນ 12 ໂມງ ລົງ 4 ໂມງ ອອກຈາກນີ້ໄປບ້ານໃໝ່ອີກ ໄປເທດຂຶ້ນ 7 ໂມງ ລົງ 9 ໂມງ ຫຼືວ່າລົງ 10 ໂມງກາງຄືນ ຢູ່ໄທໃດ ເຂົາເທດຈັ່ງຊີ້ ໄທນະ. ສ່ວນບ້ານເຮົາມີແຕ່ງານສົມໂພດກັບບຸນພະເວດເບິດເທົ່ານັ້ນ ແຕ່ວ່າບ້ານເຂົາຈະເທດຢູ່ໃນເຮືອນຄົນ ເທດເລື່ອງ ເທດສາມທຳມາດ ສາມທຳມາດນີ້ມັນກໍອັນດຽວກັນກັບເທດພະເວດນີ້ແຫຼະ ເຮົາຝຶກເທດພະເວດເປັນນີ້ ສາມທຳມາດສະບາຍ ແຕ່ສາມທຳມາດນັ້ນມັນຈະໄປເນັ້ນການເວົ້າຫຼາຍ ແຕ່ຄັນເນັ້ນ ຄັນເວົ້າຄືປູໆປາໆຈັ່ງຊີ້ບໍ່ໄດ້ນະ ຈະຕ້ອງເວົ້າສະສານອີ່ຫຼີອີ່ຫຼໍ ແບບເປັນຕົວລະຄອນຫັ້ນນະ ໃຫ້ເວົ້າມັນແຕກອີ່ຫຼີອີ່ຫຼໍ ສວມ ຮະ ຕອນເຮົາເວົ້າກໍເວົ້າອີສານນີ້ແຫຼະ ເວົ້າລາວເຮົານີ້ແຫຼະ ເວົ້າລາວເຮົານີ້ແຫຼະ ເຂົາເຂົ້າໃຈໂລດແຫຼະ. ແຕ່ຕອນບາງເທື່ອມັນມີອາລັມພະບົດ ມັນກໍເປັນພາສາໄທ ເຮົາກໍແອບ ເຮົາກໍຕ້ອງຝຶກ ເພາະວ່າເຮົາໄປບ້ານເຂົາເນາະ ເຮົາຝຶກ ກໍບໍ່ວ່າເຮົາດັດຈະລິດຫຍັງດອກ ເຮົາກໍໄປບ້ານເຂົາ ເຮົາກໍໃຫ້ກຽດເຂົາ ເວົ້າພາສາເຂົາ ຝຶກເອົາເນາະ ຖືກແດ່ຜິດແດ່ກໍຄ່ອຍໆຝຶກໄປ. ອັນນີ້ແມ່ນໄປເທດບ້ານເຂົາເດ້ ຄັນຖືວ່າຄັນເປັນໂກອິນເຕີແລ້ວ ແຕ່ວ່າຄັນບ້ານໆຄືເຮົານີ້ກໍຄ່ອຍໆເທດໄປກ່ອນ ຝຶກໄປກ່ອນ. ບັດນີ້ຄັນໃນການເຄື່ອນໄຫວໃນສັງຄົມ ບັດນີ້ການເປັນນັກເທດ ບໍ່ວ່າສັງຄົມອອນລາຍຫຍັງກໍຕາມແຕ່ ໄລຟ໌ສົດໄລຟ໌ເສັດນີ້ຂ້ານ້ອຍບໍ່ວ່າ ແຕ່ການໄລຟ໌ສົດກໍຢ່າໃຫ້ຄຸມຜ້າ ຄືບາງອົງບໍ່ຄຸມຜ້າກໍມີ ຍ່າງເລາະຮອບທີບຫັ້ນນະ ຄຸມຜ້າ. ແລ້ວກະການຕັ້ງກ້ອງ ຫຼືວ່າຫຍັງກໍຕາມແຕ່ ຄັນລົງເຟສນະ ພະຍາຍາມຢ່າເຊລຟີ ລັກສະນະແບບນີ້ນະ ໃຫ້ມັນເຫັນແຂນຫັ້ນນະ. ຄັນວ່າເຊລຟີກໍຕາມ ໃຫ້ມັນເຫັນແຕ່ໜ້າກໍພໍ ແຕ່ວ່າຫຼືຕັ້ງກ້ອງແລ້ວກໍຖ່າຍ ຫຼືວ່າໃຫ້ຜູ້ອື່ນຖ່າຍໃຫ້ ມັນກໍຈັ່ງເອົາລົງໄດ້. ແຕ່ຄັນໄປເຮັດແບບມາດເທ່ໆ ຍົກສອງນິ້ວ ຍົກແບບ ກໍບໍ່ໄດ້ອີກເນາະ ເພາະວ່າເຮົາຝຶກໄປຫຼາຍໆອັນແດ່ເນາະ ບໍ່ສະເພາະແຕ່ອັນນີ້ເດ້ ບໍ່ສະເພາະແຕ່ນັກເທດເດ້ ໂຕນີ້ແມ່ນຄຸນສົມບັດຂອງພະເນນເຮົາຢູ່ແລ້ວ. ເພາະວ່າຂ້ານ້ອຍເຫັນໃນສັງຄົມນະ ເຂົາເອົາຮູບພາບເຫຼົ່ານີ້ນະ ເຂົາໄປປະຈານນະ ຂ້ານ້ອຍອ່ານທຸກຄອມເມັນ ອ່ານແລ້ວກໍຄິດ ໂອ້ຍ ຊິເຮັດຈັ່ງໃດນໍ ຫາກຄິດ ຫາກກໍ ມັນຄວາມຄິດແຕ່ລະຄົນເນາະ ອາດຊິເປັນຍ້ອນບໍ່ຮູ້ ເພາະວ່າລູກເນນເຮົາກໍບໍ່ຮູ້ ອາດບວດມາແບບຕັ້ງໃຈແດ່ ບໍ່ໄດ້ຕັ້ງໃຈແດ່ ແມ່ບັງຄັບບວດແດ່ກໍມີ ບວດມາບໍ່ໄດ້ຕັ້ງໃຈ ກໍເລີຍບໍ່ໄດ້ປະຕິບັດ ມັນກໍເລີຍວ່າເຮັດໃຫ້ຖືການປະຕິບັດແບບຄາລະວາດເນາະ. ມີຫຍັງກໍຕາມໃຫ້ຝຶກ ຝຶກນຳກັນ ຂະໜາດຄ່ອຍໆຝຶກໄປ. ການເທດມັນບໍ່ສະເພາະແຕ່ເທດໃຫ້ມັນສຽງດີ ຝຶກກິລິຍາມາລະຍາດໄປນຳ ຂະໜາດຈະເນັ້ນຕົວນີ້ໄປນຳເນາະ. ເພາະວ່າເທດເປັນເທດດີ ຄັນມາລະຍາດບໍ່ດີ ນິໄສບໍ່ດີ ກໍດັງໄດ້ແຕ່ບໍ່ດົນຄືກັນເນາະ. ຄ່ອຍໆຝຶກໄປ ເນັ້ນໄປ ດຽວເຮົາຊິປ່ຽນໄປເອງດອກຂະໜາດ. ສ່ວນເລື່ອງການເທດ ຄ້າຍເທດບໍ່ ຫຍັງບໍ່ ອັນນີ້ບໍ່ຕ້ອງໄປຄິດ ສະບາຍ. ຄັນເຮົາດັງຂຶ້ນມາ ຄັນເຮົາດີຂຶ້ນມາແດ່ແລ້ວ ມັນຊິຕາມມາເອງພວກນີ້ເນາະ ຕາມມາເອງ. ເພາະວ່າລາຍໄດ້ໃນການເທດນີ້ກໍຖືວ່າຫຼາຍເດ້. ເພາະວ່າງານໜຶ່ງຄືຢູ່ໄທນີ້ ຕ່ຳໆກໍ 5000 ຕ່ຳໆ ຄັນໄກໆແດ່ 8000 9000 ຫຼື 10000 ປະມານນັ້ນ. ງານລະໝື່ນ ມື້ໜຶ່ງສາມງານກໍ 30000 ໄລ່ເບິ່ງ ເດືອນໜຶ່ງ 10 ງານກໍເທົ່າໃດລະ? 100000 ຫຼືວ່າຄັນວ່າງານລະໝື່ນໃດ໋ ຄັນງານ 5000 ກໍໄດ້ເບິດແລ້ວລະ ເທົ່າໃດ? 10 ງານກໍ 50000 ແມ່ນບໍ່? ຊິສ່ຳໃດ ຄັນເທດຫັ້ນນາ. ຄັນວ່າເຮົາເປັນແລ້ວ ມີຫຍັງກໍຄ່ອຍໆໄປກ່ອນ ຊ້ຳຊິໄດ້ປານນັ້ນ ເຮົາຄ່ອຍຝຶກໄປເທື່ອລະໜ້ອຍ. ເພາະວ່າຂ້ານ້ອຍກໍບໍ່ໄດ້ຢູ່ດົນປານນັ້ນດອກ ບາງເທື່ອມັນອາດຊິໄປເຮັດແນວອື່ນ ເພາະວ່າຂ້ານ້ອຍກໍເມື່ອຍຄືກັນເດ້ ຊຸມື້ນີ້ ເຫັນບໍ່ ຈັ່ງມາປ່ຽນເປັນຜູ້ສອນເທດໄປນຳ ເພາະວ່າໄປຫຼາຍມັນກໍເມື່ອຍ. ຄືງານສົມໂພດນີ້ ຂ້ານ້ອຍບໍ່ຄ່ອຍຮັບແລ້ວ ປ່ອຍໃຫ້ຜູ້ອື່ນຮັບນຳ ເພາະວ່າຈັກໜ້ອຍເຂົາຊິວ່າເອົາແຕ່ຜູ້ດຽວ. ເພາະວ່າງານຄືປີກາຍມານີ້ ບໍ່ຄ່ອຍໄດ້ໄປ ຍ້ອນວ່າຮັບງານເທດຫຼາຍ ທັງໄທທັງລາວເດ້ ບໍ່ໄດ້ຄ່ອຍໄປ ເພາະວ່າມັນກາງຄືນເນາະ ເຮົາກໍເລືອກໄດ້. ແຕ່ວ່າຢ່າຫຼິ້ນໂຕຫຼາຍເນາະ ມີຫຍັງກໍຕາມໃຫ້ຝຶກ ຝຶກຫຼາຍໆ ຈະຊິເປັນ. ມີຫຍັງອີກຂະນ້ອຍ? ຮະ? ລູກເອື້ອນ ລູກເອື້ອນລູກຄໍ ໃຜຈຳແນກອອກບໍ່? ນອກຈາກພໍ່ສົມຈິດເດີ ເອົາຜູ້ອື່ນ. ລູກເອື້ອນແບບໃດ? ລູກຄໍແບບໃດ? ມັນເປັນແບບໃດ? ຮູ້ຢູ່ບໍ່? ລູກເອື້ອນ ລູກຄໍ ລູກຄໍ ບາງຄົນວ່າລູກຄໍເກົ້າຊັ້ນ ສຳມາ ເນຍ ລູກຄໍນະ ຈະເປັນແບບນັ້ນ ຕອກໆໆໆ ຫັ້ນນະ. ລູກຄໍ ບາງຄົນກໍສັບໄດ້ແບບຕອກໆໆໆ ຄືຄາລາບາວຫັ້ນນະ. ບາງຄົນ ຫຼືຫຼາຍໆຄົນທີ່ມີລູກຄໍດີໆນະ ຂ້ານ້ອຍບໍ່ເກັ່ງລູກຄໍ ຂ້ານ້ອຍໄດ້ລູກເອື້ອນ. ລູກຄໍຂ້ານ້ອຍບໍ່ຫຼາຍ ແຕ່ຂ້ານ້ອຍຝຶກລູກເອື້ອນເອົາ. ສັດທາໂຍ ອັນນີ້ລູກເອື້ອນ ຄ່ອຍເອື້ອນໄປ ເອື້ອນສູງເອື້ອນຕ່ຳຫັ້ນນະ. ອັນນີ້ລູກເອື້ອນ ຄັນລູກຄໍມັນຈະເປັນຕອກໆໆໆນະ ປະມານນີ້. ຄັນລູກຄໍລູກເອື້ອນ ລູກຄໍຝຶກ ລູກຄໍນີ້ຝຶກນຳໝໍລຳ ຟັງລຳ ຟັງ ແຕ່ວ່າບໍ່ຕ້ອງໄປລຳນຳເຂົາໃດ ຝຶກເອົາແຕ່ຕອນເຂົາລູກຄໍເຂົາຫັ້ນແຫຼະ ເອາະໆໆໆ ຫັ້ນນາ. ຄັນລູກເອື້ອນກໍຟັງນຳຜູ້ເພິ່ນເປັນແລ້ວ ເພິ່ນຟັງ ເພິ່ນເອື້ອນຈັ່ງໃດ ເອື້ອນຈັ່ງໃດ. ເພາະວ່າເອື້ອນບໍ່ເປັນ ມັນກໍເຈີດໄປເລີຍນະ. ພະຍາຍາມຄຶງສຽງບໍ່ໃຫ້ມັນລືມຄີ ເວລາຂຶ້ນສຽງ ພະຍາຍາມຕັ້ງຄີໃຫ້ມັນຖືກ ຕັ້ງຄີເທດ ຄີສຽງຕ່ຳ ສຽງກາງ ສຽງສູງ. ຄັນເທດແລ່ນີ້ຕັ້ງສຽງກາງ ບໍ່ຕ້ອງໄປຕ່ຳ. ບັດນີ້ ຕ່ຳໂພດ ບັດນີ້ ສູງໂພດ ບັດນີ້ ນີ້ສຽງກາງພໍດີ. ເຊີນ ເພາະວ່າມັນຈະຂຶ້ນສູງໄດ້ ແລ້ວກໍລົງຕ່ຳ. ເຊີນຟັງເລື່ອງ ມັນຈະລົງຕ່ຳໄດ້ເນາະ. ຄັນສຽງກາງໆນີ້ ມັນຈະລົງຕ່ຳຂຶ້ນສູງໄດ້ ສະຫຼັບກັນໄດ້. ເຮົາພະຍາຍາມຕັ້ງສຽງເຮົາ ຊອກຫາຄີເຮົາໄດ້ກ່ອນເດີ. ເພາະວ່າຝຶກທຳອິດນີ້ ຊອກຫາຄີ ຊອກຫາສຽງຕົວເອງ. ໝາຍເຖິງວ່າຢ່າແປງສຽງຕົວເອງໃຫ້ມັນຄືຜູ້ອື່ນເດີ ຂະນ້ອຍເດີ. ພະຍາຍາມ ສຳຄັນທີ່ສຸດ ຢ່າໄປກັອບປີ້ສຽງເຂົາ ໃຫ້ກັອບປີ້ເອົາທຳນອງ ໃຫ້ກັອບປີ້ເອົາການເດີນໜັງສື ກັອບປີ້ເອົາລູກຄໍ ແຕ່ຢ່າໄປກັອບປີ້ເອົາສຽງເຂົາ. ເພາະວ່າສຽງນີ້ເຮົາກັອບກັນບໍ່ໄດ້ ກັອບໄດ້ກໍບໍ່ເປັນເອກະລັກຂອງຕົວເອງເນາະ. ເພາະວ່າສຽງຂອງຄົນແຕ່ລະຄົນນີ້ມັນຕ່າງກັນຢູ່ແລ້ວ ມັນກັອບ ມັນບໍ່ເປັນໂຕຕົວເອງ ມັນເຮັດບໍ່ໄດ້. ຂ້ານ້ອຍຍັງເຮັດຜູ້ອື່ນບໍ່ເປັນ ແຕ່ມັນອາດຊິມີຄືຜູ້ນັ້ນຄືຜູ້ນີ້ ເພາະວ່າຂ້ານ້ອຍຟັງຫຼາຍຄົນ ຂ້ານ້ອຍໄປກັອບເອົາ ກັອບເອົາທຳນອງເຂົາມາ ມັນອາດຊິຕິດສຽງເຂົາມານຳ ເທົ່ານັ້ນເອງ. ເພາະສະນັ້ນແຫຼະ ພະຍາຍາມຢ່າໄປກັອບເອົາສຽງ. ເຊັ່ນຕົວຢ່າງ ສຽງຜູ້ນີ້ສຽງດີຢູ່ແລ້ວ ຈັ່ງຊີ້ນະ ສົມມຸດວ່າມາກັອບເອົາຂ້ານ້ອຍ ອາດຊິໄປຝືນຕົວເອງຫັ້ນນະ ມັນກໍໄດ້ເຮັດໃຫ້ສຽງບໍ່ດີໄປນຳ. ອາດທັງໆທີ່ສຽງຕົວເອງດີ ໄປກັອບນຳເຂົາ ສຸດທ້າຍກໍບໍ່ໄດ້ຊ້ຳ ບາງຄົນນະ. ໄດ້ເນາະ ຂະນ້ອຍເນາະ. ເອົາສ່ຳນີ້ບໍ່ ຫຼືມີຕົວໃດອີກຖາມອີກ? ເພາະວ່າມື້ນີ້ຊົ່ວໂມງທຳອິດ ບໍ່ຕ້ອງເອົາຍາວ ມື້ອື່ນຈັ່ງເລີ່ມ. ເນາະ. ຕື່ນເຕັ້ນ ແມ່ນ ເຈົ້າຕື່ນເຕັ້ນບໍ່? ນັ້ນ ເວລາເຈົ້າພະຍາຍາມຄວບຄຸມ ສັງເກດເບິ່ງຄໍເຈົ້າຂອງຄືກັນ ເວລາຄັນມັນຊິມີນ້ຳລາຍມາແລ້ວ ຫາພະຍາຍາມປົ່ງສຽງ. ຄວາມຕື່ນເຕັ້ນຄັນມັນລົດໄດ້ ມັນຊິລົດນ້ຳລາຍໄປໄດ້ ບໍ່ຂຶ້ນມານ້ຳລາຍເຮົາ ເພາະວ່າຂ້ານ້ອຍເປັນຄືກັນແຕ່ກ່ອນ. ອັນນີ້ແມ່ນຄັ້ງທຳອິດເດ້ ເວລາມາເທດ ໄປຮຽນເທດຢູ່ສູນຮຽນເຕີມ ໄປເທດໃສ່ໄມ ເຫັນໝູ່ບໍ່ເຄີຍຫຼາຍ ບໍ່ເຄີຍເທດຕໍ່ໜ້າໝູ່ຈົວຄູບາຈັກເທື່ອ. ເທດທຳອິດ ສະໝັກນ້ຳລາຍ ສະໝັກນ້ຳລາຍ. ເທື່ອທີສອງ ສັ່ນ ອອກໄປສັ່ນເອົາແທ້ເອົາວ່າ ສັ່ນແບບອອກສຽງບໍ່ໄດ້ເລີຍນະ ມັນຕົກໃຈ ຈັກເປັນຈັ່ງໃດ. ບັດນີ້ຫຼັງຈາກນັ້ນມາກໍພະຍາຍາມໄປຖາມເຂົາເຈົ້າວ່າ ມັນມີເຄັດລັບແນວໃດແດ່ ເຮັດໃຫ້ບໍ່ເມື່ອຍ ບໍ່ສັ່ນ ບໍ່ສະໝັກນ້ຳລາຍ. ເຂົາເຈົ້າກໍພະຍາຍາມປັບຄວາມຄິດເຈົ້າຂອງ ບໍ່ຕ້ອງໄປປຸງແຕ່ງຫຼາຍເກີນໄປ ບໍ່ຕ້ອງໄປຄິດວ່າເຂົາຊິເກັ່ງກວ່າເຮົາຫຼາຍ ຄິດວ່າເຮົາມາຮຽນ ເຮົາມາແລກປ່ຽນ ເຮົາໄດ້ສ່ຳນີ້ກະສະແດງອອກສ່ຳນີ້ ແຕ່ຊິພະຍາຍາມຝຶກໃຫ້ມັນໄດ້ຕໍ່ໆໄປ. ເຮົາຄິດຈັ່ງຊັ້ນພໍ ເພື່ອມາແລກປ່ຽນ ເພື່ອມາແລກປ່ຽນ ຄິດວ່າທຸກຄົນໃຫ້ມັນເປັນຄູຂອງເຮົາ ໃຫ້ເປັນຄູຂອງເຮົາ ແລ້ວກໍພະຍາຍາມເອົາຈຸດດີຂອງຄົນອື່ນນັ້ນນະ ເອົາມາໃສ່ໂຕເຮົາໄວ້. ບໍ່ຕ້ອງຮຽນນຳຂ້ານ້ອຍຜູ້ດຽວ ບໍ່ຕ້ອງເອົານຳຂ້ານ້ອຍຜູ້ດຽວ. ບາງຄົນນີ້ກໍມີສຽງດີຄືກັນ ມີລູກຄໍ ກໍມີຫຼາຍຄົນທີ່ເພິ່ນມີລູກຄໍລູກເອື້ອນຄັກກວ່າຂ້ານ້ອຍກໍມີ ແຕ່ເພິ່ນບໍ່ທັນຮູ້ໃຊ້ຊື່ໆ. ເຫັນຂ້ານ້ອຍຮຽນນຳໝູ່ຄືກັນ ຫຼາຍຄົນທີ່ເຂົາເຈົ້າມີລູກຄໍລູກເອື້ອນທີ່ຮຽນລຸ້ນດຽວກັນ ແຕ່ເຂົາບໍ່ຮູ້ຕົວເອງຫັ້ນນະ. ຂ້ານ້ອຍໄປກອບນຳເຂົາ ຟັງເຂົາ ຜູ້ນີ້ເທດຄັກ ແຕ່ເດີນໜັງສືບໍ່ຄັກ ແຕ່ລູກຄໍເພິ່ນຄັກ. ເພິ່ນເຮັດຈັ່ງໃດວະ? ໄປຖາມເຂົາ ໄປຕິຖາມ ຈະເຮັດຈັ່ງໃດເວລານີ້ ຫັກສຽງຈັ່ງຊີ້ນະ. ແບບເຂົາເຈົ້າກໍຊິບອກເຮົາ ບອກເຮົາກໍເອົາມາຝຶກເອົາ ຝຶກແລ້ວສຸດທ້າຍເຮົາເປັນກ່ອນເຂົາ ມັນກໍເປັນຂອງເຮົາ ເຂົາກໍປະກອບນຳເຮົາ. ສຸດທ້າຍມັນກັບກັນໄປກັບກັນມາ ການຮຽນ. ເອົາຈັ່ງໃດອີກຂະນ້ອຍ? ຊົ່ວໂມງທຳອິດ ອັນໃດ? ເຮັດສຽງຍາວແມ່ນບໍ່? ລົມຫາຍໃຈຍາວ. ເທັກນິກ ປ່ອຍສຽງຄ່ອຍໆກ່ອນ ປ່ອຍສຽງຄ່ອຍໆກ່ອນ. ພະຍາຍາມໃຫ້ເຮົາຮູ້ ໃຫ້ເຮົາຄິດວ່າໃນປອດເຮົານີ້ມັນມີລົມສ່ຳໃດນະ. ເຮົາມີລົມສ່ຳນີ້ເນາະ ພະຍາຍາມປ່ອຍໃຫ້ມັນເປັນລະບົບ ບໍ່ຕ້ອງໄປປ່ອຍບາດດຽວ ບັດແນ່ ອັນນີ້ໃຊ້ລົມຫຼາຍເກີນໄປ ມັນເບິດ. ພະຍາຍາມໃຊ້ສຽງ ຢ່າໃຊ້ລົມ. ບັດນີ້ ນະມັດຖຸ ລັດຕະນັດສານອມ ອະພິວັນທະນາວາດ ກາບພະບາດພຸດທະເຈົ້າອົງເງົາຜູ້ປ່ຽມຄຸນ. ໃຫ້ມັນປ່ອຍ ຄ່ອຍໆປ່ອຍສຽງລົມອອກ ຕອນແຮງແຮງ ຕອນຄ່ອຍຄ່ອຍ ໃຫ້ມັນເປັນລະບົບ. ແລະ ອີກຢ່າງໜຶ່ງ ຄັນເຮົາໄດ້ລູກຄໍ ເຮົາຫັກສຽງໄດ້ ມັນຈະຊ່ອຍກັ້ນລົມເຮົາໄດ້ເນາະ. ຄ່ອຍໆຝຶກໄປ ດຽວມັນຊິໄດ້ເອງ. ອັນນັ້ນ ຈົດເບິດກໍດີຄືກັນ. ສຽງກວ້າງບໍ່? ເວລາຈະເວົ້າທຳມະຊາດ ລອງເວົ້າເບິ່ງ. ສະບາຍດີ. ອ້າປາກໄດ້ບໍ່? ສະບາຍດີ. ກໍເວົ້າກັນຍັງໄດ້. ສະບາຍດີ. ຄັນເຮົາເວົ້າ ເຮົາຝຶກຫັ້ນນະ. ສະບາຍດີ. ນະມັດສະການ. ຈະເລີນພອນ ຈັ່ງຊີ້. ເຮົາຝຶກຫັ້ນນະ. ຈະເລີນພອນ ບໍ່ແມ່ນຈະເລີນພອນ. ຈະເລີນພອນ ບໍ່ໄດ້. ຈະເລີນພອນ ຈັ່ງຊີ້ ເຮົາຝຶກຫັ້ນນະ. ຄືຈັ່ງຊີ້ກະ ມະຫາເວດຊາດົກ ຈັ່ງຊີ້ ມະຫາເວດຊາດົກ ມະຫາເວດຊາດົກ. ເຮົາຝຶກໃຫ້ມັນກວ້າງ. ໄຂກໍວ່າໄຂ ໄປກໍວ່າໄປ ເມືອກໍວ່າເມືອ ໃຫ້ມັນກວ້າງໆ. ຝຶກເທື່ອລະຄຳໄປ ດຽວມັນຊິໄດ້ຂະໜາດ. ໂດຍ ອັນໃດອີກ? ມີອີກບໍ່? ຕົວໃດຊິຖາມ? ເມື່ອຍໄວບໍ່? ຂາດການຊ້ອມ ຂາດການຊ້ອມ. ຫຼອດລົມເຮົາມັນບໍ່ທັນແຂງແຮງ. ຄັນໆຄໍ. ເຈົ້າກິນຂອງຫວານບໍ່? ຄັນຄໍ. ບໍ່ໄດ້ແອບມາດົນບໍ່ ຫຼືຈັ່ງໃດ? ຫຼືວ່າບໍ່ໄດ້ກິນ? ກິນຂອງຫວານ ຫຼືວ່າກິນອັນໃດທີ່ມັນເ ປັນຂະໜົມຮ້ອນບໍ່ ຫຍັງບໍ່ ປະມານນີ້ ມັນກໍມີສ່ວນເຮັດໃຫ້ຄໍເຮົາຄັນ ຈິດໆໆຂຶ້ນມານະ ປະມານນັ້ນ. ຊ້ອມຢູ່ບໍ່ລະ ເວລາກ່ອນເຮົາຊິເທດນັ້ນ ເຮົາຊ້ອມບໍ່? ໃຊ້ເວລາຊ້ອມຫຼາຍຢູ່ບໍ່? ຄັນເຮົາຊ້ອມຫຼາຍກໍສະແດງວ່າມັນອາດຊິເປັນເລື່ອງຂອງກິນ, ແຕ່ຖ້າເຮົາບໍ່ໄດ້ຊ້ອມຫຼາຍ ແຕ່ວ່າເຮົາເທດແລ້ວມັນຄັນຄໍ ສະແດງວ່າເຮົາບໍ່ໄດ້ຊ້ອມ, ເຮົາບໍ່ໄດ້ຊ້ອມມາກ່ອນ, ເຮົາຊ້ອມໜ້ອຍ. ພະຍາຍາມຝຶກຫຼາຍໆ ແລ້ວມັນຊິໄດ້. ແລ້ວກໍເທດຫຼາຍແລ້ວມັນເມື່ອຍ ເມື່ອຍ ຮູ້ສຶກວ່າເຮົາລ່ອຍໄປເອງ, ມັນເກີດຈາກປອດເຮົາບໍ່ແຂງແຮງ ເພາະວ່າເຮົາໃຊ້ລົມນີ້ນະ. ຄັນເຮົາຝຶກຕະຫຼອດນະ ລົມເຮົາ ປອດມັນຊິແຂງແຮງເດ້. ເຫັນບໍ່ ເພິ່ນພະຍາຍາມບໍ່ໃຫ້ສູບຢາ ນັກເທດເດ້ ສູບຢານີ້ເມື່ອຍ ສູບຢານີ້ເມື່ອຍໄວ. ເຫັນອາຈານເຕີມແຕ່ກ່ອນນີ້ ຕອນເພິ່ນ ຊ່ວງນັ້ນເພິ່ນເທດໃໝ່ໆນະ ເພິ່ນກຳລັງດີເນາະ ເພິ່ນຄົນຫຸ່ນໃຫຍ່ ປອດໃຫຍ່ ເພິ່ນສູບຢາ ແຕ່ມັນກໍບໍ່ຄ່ອຍເປັນຫຍັງ ເພາະວ່າເພິ່ນມີພູມຕ້ານທານກ່ອນ. ແຕ່ຫຼັງຈາກເພິ່ນແກ່ໂຕມາປຸບ ເມື່ອຍມາເຢືອນໂລດ ເທດໜ້ອຍໜຶ່ງກໍເມື່ອຍ ຫັ້ນນະ ຜູ້ເຖົ້າ ເຂົາເອີ້ນວ່າໄວຜູ້ເຖົ້າ ແຕ່ວ່າທີ່ແທ້ລະມັນເກີດຈາກຢາສູບຄືກັນ ມັນຈະເຮັດໃຫ້ປອດເຮົາບໍ່ແຂງແຮງ. ເພາະສະນັ້ນແລ້ວ ຄັນຊ້ອມຫຼາຍໆ ພະຍາຍາມບໍ່ກິນກາເຟ ບໍ່ສູບຢາ ຕົວນີ້ມັນຊ່ວຍໄດ້ເນາະ ຊ່ວຍໄດ້. ອັນໃດອີກຂະນ້ອຍ? ມີຫຼາຍອັນເດ້ ມັນຂ້ອງມັນຈອງກັນເດ້ ກ່ອນຊິເທດເປັນອີ່ຫຼີລໍ ບໍ່ແມ່ນວ່າເກີດມາປຸບ ແອບປຸບຊິເປັນໂລດ. ໂອ້ ຄໍແຕກບໍ່? ວິທີບູຮານເພິ່ນເນາະ ວິທີບູຮານເພິ່ນ ເພິ່ນຈະໃຊ້ ເຄີຍໄດ້ຍິນບໍ່? ເພິ່ນຈະໃຊ້ຄຳເຂົ້າ ຄຳບັກໃຫຍ່ ແລ້ວກໍລື່ນລົງໄປນະ ໃຫ້ຄໍມັນແຕກຫັ້ນນະ. ຮ້ອງໃສ່ນ້ຳກໍມີສ່ວນໄດ້ຢູ່ ຮ້ອງໃສ່ໝອນ ຮ້ອງໃສ່ໝອນກໍໄດ້ ເອົາໝອນອັດໜ້າເຈົ້າຂອງນີ້ນະ. ຮະ? ຄັນໝອນເໝັນກໍບໍ່ອີກແລ້ວ ໝອນເຮົາໝູນທຸກມື້ນະ. ນອນຂວ້ຳ ແລ້ວກໍເອົາໝອນອັດໜ້າ ແລ້ວກໍບັດນີ້ ຮ້ອງແຮງໆໂລດ ແຮງໆ ເອົາໝອນໃຫ້ມັນອັດສຽງເຮົາໄວ້ ບໍ່ແມ່ນວ່າຊິໄປຮ້ອງແຮງໆ ແຕກເບິດຫ້ອງບໍ່ໄດ້. ເຮົາຕ້ອງຮ້ອງໃສ່ໝອນ ລອງຮ້ອງເບິ່ງ ຮ້ອງເບິ່ງ ລອງເບິ່ງ ຝຶກສຽງ. ເຫຼືອ ຫຼັງຈາກນັ້ນ ຄັນວ່າຢາກໃຫ້ມັນໄດ້ແບບອັນນີ້ແທ້ໆ ເຮົາກໍອາໄສການຊ້ອມຫຼາຍໆ ຊ້ອມໃຫ້ມັນເຕັມສຽງ ແລ້ວສຽງມັນຊິປັບເອງມັນ ຄໍເຮົາມັນຊິປັບສະພາບເອງ. ຈາກແຕ່ກ່ອນຄໍເຮົາແຫບ ຈາກແຕ່ກ່ອນຄໍເຮົາສຽງມັນຕີບ ມັນຊິກວ້າງຂຶ້ນ ກວ້າງຂຶ້ນ. ຄໍກວ້າງນີ້ມັນມີປະໂຫຍດບ່ອນໃດ? ເຮົາສາມາດຫັກສຽງໄດ້ ຫຼົບສຽງໄດ້. ບັດນີ້ ປະມານນີ້ ນີ້ ເຊີນຟັງເລື່ອງ ເຊີນຟັງເລື່ອງ ເຫັນບໍ່? ຄັນເຮົາຝຶກມາແລ້ວນີ້ ມັນຈະຫຼົບໄດ້. ເຊີນຟັງເລື່ອງ ຕ່ຳສູງ ຕ່ຳສູງ ເຮົາສະຫຼັບໄດ້ ຄັນເຮົາຝຶກຫັ້ນນະ. ຄັນເຮົາຄໍມັນກວ້າງ ຄັນເຮົາຄໍແຄບ ເຮົາຮູ້ສຶກວ່າເຮົາຝຶກ ເຮົາຊ້ອມເທດໄປແລ້ວ ມັນຄືບໍ່ໄດ້ຄືເພິ່ນນັ້ນນະ ຍ້ອນວ່າຄໍເຮົາຕີບ ຄໍເຮົາຕີບກັນນະ. ເດີ ພະຍາຍາມຝຶກ ຝຶກຫຼາຍໆ. ອັນໃດອີກ? ຕົ້ນສຽງ ພະຍາຍາມຢ່າໃຫ້ສຽງອອກຈາກແກ້ມ. ຄື ສນ ນັ້ນ ສຽງໄປຄາຢູ່ແກ້ມ. ບັດນີ້ ຈະເລີນພອນໂຍມພີ່ນ້ອງ ມັນຢູ່ນີ້ ມັນມາຄາຢູ່ນີ້ນະ ມັນບໍ່ອອກຫັ້ນນະ. ພະຍາຍາມທັ່ງອອກມາ. ບັດນີ້ ໃຫ້ມັນອອກຈາກຄໍແທ້ໆ ບໍ່ໃຫ້ມັນອອກຈາກແກ້ມ ບໍ່ໃຫ້ມັນອອກຈາກໂພງປາກ. ອອກຈາກຄໍມັນຈະຊັດເຈນກວ່າກັນ. ເຊີນຟັງເລື່ອງສາທາໂຍມ ປະມານນີ້ ບໍ່ແມ່ນໂຍມ ໃຫ້ມັນອອກຈາກຄໍເຮົານະ ໂຍມເນາະ ຈັ່ງຊີ້ ໃຫ້ມັນອອກຈາກຄໍເຮົາ ບໍ່ໃຫ້ມັນໄປຄາຢູ່ໃສ. ອອກຈາກດັງຫຼາຍກໍບໍ່ດີ ສຽງອອກຈາກດັງມັນເປັນແບບໆຫັ້ນນະ ບໍ່ໄດ້. ລອງເບິ່ງ ເອົາຜູ້ນີ້ເບິ່ງ ບັດນີ້ເບິ່ງ ເຈົ້າຫັ້ນລະ ລອງເບິ່ງ ເອົາ ເຊີນຟັງເລື່ອງນີ້ ເອົາ ບັດນີ້ແລ້ວກໍເຊີນຟັງເລື່ອງ. ຕໍ່ໄປເລີຍ. ຈະສອນ ຈະຊ້ອນ ຊ້ອນ ຊ້ອນ ຕ່າງກັນບໍ່? ຊ້ອນກັບຊ້ອນ ຊ້ອນອອກດັງແມ່ນບໍ່? ຊ້ອນອອກດັງ ຄັນຊ້ອນນີ້ອອກດັງ ຊ້ອນ ຊ້ອນອອກປາກຕົວນີ້. ເຫັນບໍ່? ຂະໜາດກໍຝຶກຈັ່ງຊີ້ແຫຼະ ຝຶກເປັນຄຳ ເປັນຄຳ ເປັນຄຳໄປເທື່ອລະໜ້ອຍ ມັນຊິໄດ້ເອງ. ລະຫວ່າງອອກປາກກັບອອກດັງມັນມ່ວນຕ່າງກັນ. ສຽງອອກຈາກປາກນີ້ຈະມ່ວນ ສຽງອອກຈາກດັງມັນຈະອັບ. ພະຍາຍາມຝຶກ. ອັນໃດອີກ? ມື້ໜຶ່ງເນາະ ມື້ໜຶ່ງຂ້ານ້ອຍຝຶກ ໃຊ້ຄະຕິຝຶກນີ້ ຕາມອາລົມ ຕາມອາລົມກໍມີສ່ວນ ແຕ່ເຮັດເປັນປະຈຳທຸກມື້. ມື້ໃດບໍ່ມີອາລົມຢາກເທດ ແຕ່ເຮົາຕ້ອງເຮັດກໍຄື ເພາະວ່າຊ່ວງນັ້ນອີງຕາມເວລາເຮົາແມ່ນ ຂ້ານ້ອຍຮຽນຕອນບ່າຍ ຕອນເຊົ້າກັບຕອນຄ່ຳວ່າງ. ຕອນເຊົ້າຂ້ານ້ອຍຈະເທດ ເທດຕອນເຊົ້າ. ເຮົາມີເວລາສ່ຳໃດກໍຕາມ ເອົາສ່ຳ 2 ຊົ່ວໂມງກໍໄດ້ ຊ້ອມເທດ 2 ຊົ່ວໂມງ ຫຼື ຊົ່ວໂມງໜຶ່ງ ຫຼືຖ້າບໍ່ແທກເປັນຊົ່ວໂມງກະ ເຮົາຊ້ອມກັນໄດ້ ທັດສະພອນເນາະ ທັດສະພອນ ເບິດກັນມັນມີຈັກໃບ? ສາມໃບ ສາມໃບ ເຮົາເທດຢູ່ຫັ້ນຈັກສາມລົບ ໄດ້ສາມລົບ ກະຖືວ່າຈັ່ງເຊົ້າໄປເຮັດແນວອື່ນ. ແລ້ວກະຕອນບ່າຍ ຕອນບ່າຍກະໄປຮຽນ ກາງຄືນມາກະມາຊ້ອມ ຄັນມີເວລາກະຊ້ອມກ່ອນຈັກເທື່ອໜຶ່ງ. ແຕ່ວ່າຕອນເຊົ້ານີ້ຈະໄດ້ດີທີ່ສຸດ ໝາຍເຖິງກິນເຂົ້າແລ້ວນະ ສັນອາຫານເຊົ້າແລ້ວນະ ຫາບ່ອນຊ້ອມ ຊ້ອມກ່ອນຊິນອນ. ລະເຫຼືອຈາກນັ້ນແມ່ນຊ່ວງເວລາທີ່ເຮົາມີອາລົມຢາກເທດກະເທດໄປໂລດ ຍາມໃດກໍໄດ້ ແຕ່ວ່າຝຶກເປັນປະຈຳ ແລ້ວກໍຟັງ ຕັດເພງອອກກ່ອນ ຕັດເພງອອກ ອັນໃດທີ່ມັນບໍ່ຊ່ວຍໃຫ້ເຮົາເທດໄດ້ ຕັດເພງອອກກ່ອນ ຟັງເທດ ຟັງເທດຫຼາຍໆ. ຄັນບໍ່ຢາກໃຫ້ໝູ່ໄດ້ຍິນນຳ ກໍຟັງສາຍໆສະເບົາ ຟັງ ແລ້ວກໍເທດໄປນຳຫັ້ນນະ. ເພາະວ່າຟັງຫຼາຍນີ້ ໜຶ່ງຈະໄດ້ທຳນອງ ສອງຈະຈື່ບົດເທດ ປະມານນີ້. ໂດຍ ເອົາ ໂດຍ ຕາມຊັ້ນ ເພາະວ່າຊິເລີກຄືກັນ. ຜູ້ທີ 3 ໂມງ. ເຊີນບໍ? ໃສ່ປາຍສຽງ ບໍ່ຕ້ອງໄປບັດນີ້ເຊີນຟັງເລື່ອງ ບໍ່ຕ້ອງໄປແບບນັ້ນ ໃສ່ສຽງຢ່າງດຽວ. ບັດນີ້ເຊີນຟັງເລື່ອງ ເຊີນຟັງເລື່ອງ ເຊີນຟັງເລື່ອງ ເຊີນຟັງເລື່ອງມະຫາເວດຊາດົກ ມະຫາເວດຊາດົກ ອາດຕະມາຊິບັນລະຍາຍຍົກ ເທດສະນາຈາສອນ ເທດສະນາຈາສອນ ມັນມີສອງແບບ ແບບໃດກໍໄດ້. ເປັນຄຳກອນສຳນຽງ ແລະ ກະແສສຽງສັນເສກ ຝາກເປັນເອກະລັກໄວ້ ຜູ້ຟັງໄດ້ເຫັນຕ້ອງ ຈັ່ງຊີ້. ພະຍາຍາມຝຶກໃຫ້ມັນຂຶ້ນສຽງປາຍໄດ້. ຄັນຝຶກຄໍເຮົາໂລ່ງມັນຊິໄດ້ເນາະ. ເອົາສ່ຳນີ້ເນາະ. ມີແຕ່ມື້ອື່ນມາໃໝ່ ຕາມນັ້ນ ອາດຊິຂະຫຍາຍຫ້ອງ ຊິກອບປຶ້ມມາເພີ່ມ. ໂອເຄ ເອົາ ມີຫຍັງກະໂຊກດີ ເດີນທາງປອດໄພຂະນ້ອຍ ທຸກອາດທຸກອົງ ຕາມນີ້ລະ. ສາທຸ.